ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຊ່ອງຄວາມເຊື່ອ. ມື້ນີ້ມີເລື່ອງລາວຢາກນຳສະເໜີເນາະ, ຢາກໄປເອົາເລື່ອງລາວຄວາມເຊື່ອທາງຟາກຝັ່ງເມືອງທົ່ງມີໄຊ ຢູ່ທາງແຂວງໄຊຍະບູລີ ຢາກມານຳສະເໜີໃນຄລິບນີ້ໃນມື້ນີ້ ທ່ານຜູ້ຊົມ. ມື້ນີ້ເປັນຄວບປີຄວບເດືອນ ທີ່ຊາວເມືອງທົ່ງມີໄຊພາກັນຮ່ວມແຮງຮ່ວມໃຈ ພາກັນຈັດງານນີ້ຂຶ້ນມາ. ມັນມີເລື່ອງເລົ່າ ມັນມີປະຫວັດ ມັນມີຕຳນານກ່ຽວຂ້ອງກັບນາງສາມຜິວ ທ່ານຜູ້ຊົມເນາະ. ແລ້ວເລື່ອງລາວມື້ນີ້ໄດ້ຮັບຂໍ້ມູນຂ່າວສານຈາກທີມງານຂອງພວກເຮົາ ຊື່ວ່າ ກິໂປ່ງ ສະອອນສິນ ເຊິ່ງເພິ່ນກໍເປັນຄົນຢູ່ທາງວຽງຈັນນີ້ແຫຼະ, ແຕ່ບໍ່ຮູ້ວ່າເພິ່ນຕັ້ງໃຈໄປຮ່ວມງານບຸນຄັ້ງນີ້ບໍ່. ບຸນຄັ້ງນີ້ຄືເປັນບຸນບັ້ງໄຟເນາະ, ເປັນການຈຸດບັ້ງໄຟເພື່ອສະເຫຼີມສະຫຼອງຂໍຝົນຂໍຟ້າຂໍແຖນອີ່ຫຍັງຕ່າງໆກໍວ່າໄປ. ແຕ່ທີ່ສຳຄັນກໍຄືງານນີ້ຄືຈຸດເພື່ອບູຊາພະທາດຂອງນາງສາມຜິວນັ້ນເອງ ທ່ານຜູ້ຊົມເນາະ. ຄັນເວົ້າຊື່ວ່ານາງສາມຜິວນີ້ ພວກເຈົ້າກໍຄົງຈະຮູ້ແລ້ວ, ບໍ່ຈຳເປັນຕ້ອງເກີ່ນ ບໍ່ຈຳເປັນຕ້ອງເວົ້າ. ທຸກຄົນໄດ້ຮູ້ວ່ານາງສາມຜິວເປັນຄົນຄືຈັ່ງໃດ ຫຼືວ່າປະເທດເພື່ອນບ້ານເພິ່ນກໍສ້າງໜັງສ້າງລະຄອນມາກໍຫຼາຍຄັ້ງຫຼາຍເລື່ອງຫຼາຍຄາວແລ້ວ ທ່ານຜູ້ຊົມເນາະ. ຖ້າຜູ້ໃດເປັນຄົນຂອງແຂວງໄຊຍະບູລີ ຈະຮູ້ວ່າທາດນາງສາມຜິວນີ້ຢູ່ບ່ອນໃດ ທ່ານຜູ້ຊົມ. ທາດນາງສາມຜິວນີ້ຢູ່ບ້ານທາດ ເມືອງທົ່ງມີໄຊ ແຂວງໄຊຍະບູລີ ແລະ ປີນີ້ເປັນປີທີ່ຈັດໄດ້ຍິ່ງໃຫຍ່ທີ່ສຸດ ຕາມທີ່ເບິ່ງຮູບເນາະ. ເບິ່ງນີ້ ອັນລຽນຊາບລາບຢູ່ນີ້ ມັນບໍ່ແມ່ນວ່າເຂົາໄປຕັດໄມ້ເຂົ້າຈີ່ເດ້ທ່ານຜູ້ຊົມ, ມັນບໍ່ແມ່ນໄມ້ເຂົ້າຈີ່ແຕ່ຢ່າງໃດ. ມັນຄືບັ້ງໄຟ ເຊິ່ງເອົາຫົວຕັ້ງລົງ ແລ້ວເອົາຫາງຊີ້ຂຶ້ນຟ້ານີ້ ເພື່ອເອົາມາໄວ້ນີ້ ເພື່ອຈະສູດຈະຊ່ອຍໃຫ້ມັນສິ່ງ ລັກສະນະຄືສິ່ງສັກສິດຄຸ້ມຄອງປົກປັກຮັກສາບັ້ງໄຟຂອງຕົນເອງ. ແລ້ວເວລາເອົາໄປຈູດແຂ່ງຂັນ ມີຄວາມເຊື່ອວ່າມັນຈະຂຶ້ນສູງ ທ່ານຜູ້ຊົມເນາະ. ລາຍລະອຽດຢາກໃຫ້ພວກເຈົ້າໄປເບິ່ງພາບບັນຍາກາດຄລິບວິດີໂອນີ້ຈາກທີມງານຂອງເຮົາ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປກັນເລີຍ. ກຽດທຸກທ່ານທຸກຄົນທີ່ມາຈາກຕ່າງເມືອງຕ່າງແຂວງ ແລະກໍຫຼາຍໆ ປະເພນີເປັນທາງການແລ້ວ ຂໍໃຫ້ທຸກທ່ານທຸກຄົນທີ່ມາຮ່ວມສະຖານທີ່ແຫ່ງນີ້ ມີແຕ່ໂຊກແຕ່ໄຊ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ປາສະຈາກໂລກໄພໄຂ້ເຈັບ ຊັ້ນກໍຖືວ່າຂະບວນການຂອງເຮົາກໍເລີ່ມແລ້ວເທົ່ານັ້ນ. ເປັນໃດລະທຸກຄົນ ເຫັນກັນແລ້ວຫຼືຍັງ? ຫວັງວ່າທຸກຄົນເຫັນແລ້ວຈະມີຄວາມສຸກຄືຂ້ອຍເນາະ. ຄືພາບບັນຍາກາດ ຄືຂ້ອຍຍັງບໍ່ທັນມີໂອກາດໄດ້ໄປຮ່ວມງານບຸນລັກສະນະແບບນີ້ຈັກເທື່ອເນາະ, ບໍ່ວ່າຈະຢູ່ເຂດໃດແຂວງໃດ. ແຕ່ວ່າປັດຈຸບັນນີ້ຂ້ອຍມາອາໄສຢູ່ນະຄອນຫຼວງວຽງຈັນແລ້ວ. ສະໄໝແຕ່ກ່ອນນີ້ຂ້ອຍຮູ້ຂ່າວມາບຸນບັ້ງໄຟທີ່ດັງໆຢູ່ເຂດນີ້ກະຈະຢູ່ໃນເຂດບໍລິເວນແຖວນາຄວາຍ, ບໍ່ຮູ້ວ່າແຖວຫຼັກ 30 ຫຼັກ 40 ນີ້ເຂົາເຈົ້າເຮັດບໍ່ເນາະ. ແຕ່ວ່າມື້ນີ້ມີໂອກາດ ບໍ່ຮູ້ວ່າໝູ່ຂອງພວກເຮົານີ້ ທີມງານຂອງພວກເຮົາຢູ່ວຽງຈັນ ມັນແລ່ນໄປຮອດເມືອງທົ່ງມີໄຊພຸ້ນລະ ຈັກບໍ່ຮູ້ວ່າໄປນຳຜູ້ໃດ. ແຕ່ປົກກະຕິແລ້ວຄືການງານຂອງເຂົາຄືກ່ຽວຂ້ອງກັບດົນຕອກດົນຕີ ໄປຮັບງານຂຶ້ນເສບຂຶ້ນຫຍັງຕ່າງໆເນາະ, ສາມາດຈ້າງການຈ້າງງານໄດ້ ຫຼືວ່າທີມງານຂອງເຂົາຖືກຈ້າງໃຫ້ໄປຫຼິ້ນຄອນເສີດຢູ່ໃນງານໂຕນີ້ຫຼືບໍ່ ແລະກະສວຍໂອກາດ ຫຼືວ່າໂຕນີ້ບໍ່ແມ່ນບັ້ງໄຟຂອງລາວ ໄປຢືມບັ້ງໄຟຂອງຊາວບ້ານມາຖ່າຍຫຼືບໍ່. ແຕ່ທີ່ແນ່ໆນີ້ຄືລາວໄປຮ່ວມງານນີ້ແທ້ໆ ທ່ານຜູ້ຊົມ ຢູ່ທີ່ທາດນາງສາມຜິວ. ຖ້າຜູ້ໃດມີປະຫວັດອັນທີ່ເລິກເຊິ່ງ ທ່ານຜູ້ຊົມ ໄດ້ອ່ານໄດ້ຟັງປະຫວັດນີ້ ພວກທ່ານ ມັນມີຄວາມໝາຍ. ມັນໄດ້ຟັງປະຫວັດໂຕນີ້ແລ້ວ ມັນເຮັດໃຫ້ຂົນລຸກຂົນພອງ. ຊາວທົ່ງມີໄຊ ໂດຍສະເພາະຄືຊາວໄຊຍະບູລີນີ້ຮູ້ຈັກກັນດີ. ຢູ່ໄຊຍະບູລີນີ້ມີຫຼາຍກິດຈະກຳ ຫຼາຍບຸນຫຼາຍງານ ອັນດັງໆທີ່ສຸດເນາະ ບຸນກອງເຂົ້າໃຫຍ່ ເທດສະການງານຊ້າງ ບຸນຊ້າງເນາະ ຕົ້ນມະຂາມໃຫຍ່ເນາະ. ຕໍ່ມາກໍນີ້ແຫຼະ ບຸນທາດນາງສາມຜິວ ທ່ານຜູ້ຊົມ. ອັນທາດນາງສາມຜິວນີ້ເຜີໆມີຄວາມໂດ່ງດັງທຽບເທົ່າໃສ່ກັບບຸນກອງເຂົ້າໃຫຍ່ ທ່ານຜູ້ຊົມ, ແຕ່ວ່າບໍ່ທຽບເທົ່າກັບບຸນຊ້າງ. ບຸນຊ້າງນີ້ມັນເປັນງານໃຫຍ່ລະດັບແຂວງ, ແຕ່ອັນນີ້ນີ້ກະຊິໂດ່ງດັງກັນໃນລະດັບເມືອງ ແລ້ວກະແຜ່ຫຼາຍອອກມາເມືອງອ້ອມຂ້າງ, ແຕ່ວ່າຍັງບໍ່ທັນຖືກຍົກສູງໃຫ້ເປັນລະດັບແຂວງຄືງານຊ້າງເທື່ອ. ເພາະສະນັ້ນແລ້ວກະຄືໂຕນີ້ກະເປັນງານບຸນໜຶ່ງ ເປັນກິດຈະກຳໜຶ່ງທີ່ຊາວໄຊຍະບູລີໃຫ້ຄວາມສົນໃຈ ໂດຍສະເພາະຄືຊາວທົ່ງມີໄຊຂອງພວກເຮົາ ທ່ານຜູ້ຊົມເນາະ, ເຊິ່ງເຂົາຈັດຕິດຕໍ່ກັນມາຫຼາຍປີ. ທາດນີ້ກໍເປັນທາດໃຫຍ່, ໃນເມື່ອກ່ອນນີ້ບໍ່ໄດ້ກໍ່ອ້ອມເທື່ອ, ຍັງເປັນທາດລັກສະນະຄືກອງຂີ້ດິນສວດຈຸດພູນແບບນີ້ຢູ່ເນາະ. ແຕ່ຫຼັງຈາກນັ້ນມາ ເຂົາເຈົ້າກໍໄດ້ມີງົບປະມານໄປກໍ່ເປັນຖານອ້ອມທາດໄວ້ ເພື່ອເວລາຝົນຕົກຟ້າລົມຕົກໃສ່ ບໍ່ໃຫ້ມັນເປື່ອຍ ບໍ່ໃຫ້ມັນພັງທະລາຍລົງຫຼາຍກວ່ານີ້ ທ່ານຜູ້ຊົມ. ແລ້ວທາງຂ້າງໆນັ້ນກໍມີອາຮາມ ມີຫຍັງຕ່າງໆ ມີໝ່ອງເຂົາເຈົ້າເຮັດໝ່ອງພັກພາອາໄສ. ບໍ່ຮູ້ວ່າປັດຈຸບັນນີ້ມີວັດຢູ່ເຂດນັ້ນຫຼືບໍ່ ຫຼືບໍ່ມີ ຫຼືເປັນເຂດພະທາດຂອງນາງສາມຜິວຊື່ໆເນາະ. ອັນນີ້ກໍເປັນຂໍ້ມູນຄ່າວໆ ການເຄື່ອນໄຫວກິດຈະກຳເຮັດບຸນບັ້ງໄຟ ຈູດເພື່ອຂໍຟ້າຂໍຝົນ ແລະ ຈູດເພື່ອບູຊາທາດນາງສາມຜິວ ຢູ່ທາງເມືອງທົ່ງມີໄຊ ແຂວງໄຊຍະບູລີນັ້ນເອງ ທ່ານຜູ້ຊົມເນາະ. ຄລິບນີ້ກໍໜ້າຈະຝາກຝັງໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.